ສະບາຍດີ, ມື້ນີ້ເຮົາມີສິນຄ້າມານຳສະເໜີເນາະເຈົ້າ, ເປັນຍີ່ຫໍ້ ແອັດເມ 2710 ເນາະເຈົ້າ, ເປັນຈັກຫຍິບກະເປົາຫິ້ວ, ສາມາດແຊັກໂຊລາຍໄດ້ເຖິງ99 ລາຍເຈົ້າ ແລະ ພິເສດຍັງສາມາດແຊັກໄດ້ພວກຫູກະດຸມ, ພວກເສື້ອແວັກ ຫຼືວ່າເສື້ອໄໝຕ່າງໆ ຫຼືວ່າເປັນຮູບລາຍສັດ, ລາຍດອກກຸຫຼາບ ຫຼືວ່າລາຍດອກໄມ້ເນາະເຈົ້າ, ຈະມີທຸກລາຍເລີຍຕາມນີ້ເລີຍເຈົ້າ. ເຮົາຈະມາເບິ່ງການໃຊ້ງານກັນເລີຍ. ຂັ້ນຕອນທີໜຶ່ງເນາະເຈົ້າ ຈະເປັນ ເຮົາຈະຍົກຄັນໂຍກຂຶ້ນເນາະ. ໂຕນີ້ຈະເປັນຕີນຜີ ຫຼືວ່າຕີນຜີທົ່ວໄປເນາະເຈົ້າ, ສາມາດຫຍິບຊື່ກໍໄດ້ ຫຼືວ່າຫຍິບແຊັກໂຊລາຍກໍໄດ້ເນາະເຈົ້າ. ເຮົາຈະໄປລາຍເລີ່ມຕົ້ນເລີຍເນາະເຈົ້າ, ຈະເປັນລາຍຫຍິບຊື່ເນາະ. ໂຕນີ້ນະ ເຮົາຈະບອກພິເສດເນາະເຈົ້າ, ໂຕນີ້ຈະເປັນພວກທີ່ວ່າສາມາດ ເຮົາບໍ່ໃຊ້ ສາມາດໂຕຢຽບນີ້ໄດ້. ເຮົາຈະບໍ່ສາມາດໃຊ້ໂຕນີ້ກໍໄດ້ເນາະເຈົ້າເນາະ, ເຮົາຈະເປັນຫຍິບພວກໂອໂຕ້ເລີຍເນາະເຈົ້າເນາະ, ເຮົາຈະຫຍິບເປັນໂອໂຕ້ເລີຍເນາະ. ໂຕນີ້ເຮົາຈະຫຍິບໂອໂຕ້ເລີຍ, ແຕ່ວ່າເຮົາຍັງສາມາດເລັ່ງຄວາມໄວໄດ້ອີກເນາະເຈົ້າເນາະ, ຈະເປັນໂຕນີ້ເນາະ. ໂຕນີ້ຈະເປັນສາມາດເລັ່ງຄວາມໄວເນາະເຈົ້າ, ເຮົາຈະສາມາດເລັ່ງຄວາມໄວໄດ້ເນາະເຈົ້າ. ແລ້ວເຮົາກໍຢຸດສະຕັອບແມ່ນເນາະ, ຈະເປັນກາວລູກສອນນີ້. ໂອເຄ ອັນນີ້ຈະເປັນພວກຫຍິບຊື່ເນາະເຈົ້າເນາະ, ຈະເປັນລາຍຫຍິບຊື່ ຫຼືວ່າຫຍິບທຳມະດາ. ຖ້າເຮົາຢາກໄດ້ແຊັກໂຊລາຍເນາະ, ເຮົາຈະໃຊ້ຕີນຜີ ໂຕນີ້ຈະເປັນຕີນຜີທີ່ວ່າທົ່ວໄປເນາະ, ສາມາດແຊັກໂຊລາຍໄດ້. ເຮົາຈະບີບຕາມໝາຍເລກ ຕາມທີ່ວ່າເຮົາຢາກໄດ້ ຕາມລູກສອນຂຶ້ນນີ້ເນາະເຈົ້າເນາະ, ຈະເປັນຕາມນີ້ເລີຍເນາະ. ເຮົາຈະໄດ້ລາຍໃດເນາະ, ຈະເປັນ ອາທິເຊັ່ນແມ່ນລາຍທີຫ້າເນາະ, ເຮົາຈະເປັນແຊັກໂຊລາຍເບິ່ງເນາະເຈົ້າເນາະ. ເຮົາຈະບີບເປັນພວກໂອໂຕ້ເລີຍເນາະເຈົ້າເນາະ, ໂຕນີ້ເນາະ. ໂຕນີ້ມັນຈະຊ້າໜ້ອຍໜຶ່ງເນາະ. ເຮົາຈະປັບຄວາມໄວຂຶ້ນ ຖ້າບໍ່ໄດ້ໃຈລູກຄ້າເນາະ. ເຈົ້າ ສະຕັອບແມ່ນເນາະ, ຈະເປັນລາຍຕາມນີ້ເລີຍເຈົ້າ, ລາຍຕາມໝາຍເລກຫ້າເລີຍ, ຈະເປັນຕາມນີ້ເລີຍເນາະເຈົ້າ. ໂຕນີ້ຈະເປັນພວກປັບຖີ່ປັບຫ່າງເນາະ, ຈະເປັນໂຕນີ້ຈະປັບຖີ່ ຫຼືວ່າຈະປັບຫ່າງຂຶ້ນໄປເນາະ. ສຳລັບແຊັກໂຊລາຍເນາະ, ເຮົາຈະໄດ້ຖີ່ໄດ້ຫ່າງ ເມື່ອເຮົາປັບເອົາ ມັນຈະມີ 1.2 ຫຼືວ່າ 1.5 1.7 ແລ້ວກໍ 2.0 ເນາະເຈົ້າ. ມັນຈະເປັນຕາມໝາຍເລກ ມັນຈະຫ່າງຂຶ້ນໄປ ຈະຫ່າງຂຶ້ນໄປ. ຄັນຖ້າວ່າລົບເນາະ ມັນຈະເປັນລະບົບທີ່ວ່າມັນຈະຖີ່ເນາະເຈົ້າ. ກ່ອນອື່ນເຮົາຈະມາເບິ່ງລາຍຕາມລູກຄ້າທີ່ເບິ່ງ, ເຮົາຈະມີລາຍທີ່ວ່ານຳສະເໜີເນາະເຈົ້າເນາະ, ຈະເປັນລາຍພວກດອກໄມ້ບໍ ຫຼືວ່າດອກກຸຫຼາບ ຫຼືວ່າຮູບສັດເນາະ, ເຮົາຈະບີບຕາມນີ້ໄປເລີຍ. ຈະເປັນລາຍຢູ່ປະມານ ຈະເປັນລາຍດອກໄມ້ແມ່ນລາຍຢູ່ປະມານ 79 ເນາະເຈົ້າເນາະ. ຈະເປັນລາຍດອກໄມ້ເນາະເຈົ້າ, ຈະເປັນລາຍດອກກຸຫຼາບ. ເຮົາຈະແຊັກໃຫ້ເບິ່ງເລີຍເນາະ. ໂອເຄ ເຮົາຈະສະຕັອບໄວ້. ຈະເປັນລາຍດອກໄມ້ຕາມນີ້ເລີຍເນາະເຈົ້າ, ຈະເປັນລາຍດອກໄມ້. ໂອເຄ ຫຼັງຈາກນັ້ນເຮົາຈະໄປເບິ່ງເປັນລາຍກາດອກຕາເວັນເນາະເຈົ້າເນາະ. ເຮົາຈະມາເບິ່ງກັນເນາະ ລາຍດອກຕາເວັນ ຈະຢູ່ປະມານ 82 ເນາະເຈົ້າເນາະ. ເຮົາຈະມາເບິ່ງກັນເລີຍ. ໂຕນີ້ຈະເປັນລາຍດອກຕາເວັນເນາະເຈົ້າ. ເຮົາຈະບີບ ໂຕນີ້ແມ່ນພິເສດ ຢ້ຳ ແມ່ນ ໂຕນີ້ແມ່ນເຮົາຈະໃຊ້ພວກໂອໂຕ້, ເຮົາຈະບີບຕາມລູກສອນເລີຍເຈົ້າ. ເຮົາຈະບໍ່ຖ້າໃຊ້ໂຕນີ້ເນາະ, ຈະເປັນໂຕຢຽບເນາະ, ປັກແສບຢຽບເນາະເຈົ້າເນາະ. ແຕ່ວ່າເຮົາ ແລ້ວແຕ່ລູກຄ້າສະດວກ, ລູກຄ້າມັກຢຽບບໍ່ ຫຼືວ່າສ່ວນຫຼາຍເນາະ ເຂົາເຈົ້າຈະເປັນໃຊ້ພວກໂອໂຕ້, ເຮົາຈະບີບເລີຍເຈົ້າ. ໂອເຄ ເຮົາຈະສະຕັອບໄວ້ເນາະ, ຈະເບິ່ງລາຍກາດອກຕາເວັນກັນເລີຍເນາະເຈົ້າ. ຕາມນີ້ເລີຍ ຄືກັບຕາມຮູບໝາຍເລກ 82 ເນາະເຈົ້າເນາະ, ຈະເປັນຮູບຕາມຮູບນີ້ເລີຍ. ໂອເຄ ຫຼັງຈາກນັ້ນເຮົາຈະປ່ຽນຕີນຜີອອກ, ເຮົາຈະຍົກຄັນໂຍກອອກຂຶ້ນເນາະເຈົ້າເນາະ, ເຮົາຈະບີບປຸ່ມຂ້າງຫຼັງ ແລ້ວຕີນຜີອອກ. ເຮົາຈະເບິ່ງກັນ ເຮົາຈະປ່ຽນຕີນຜີ. ສຳລັບຕີນຜີໂຕນີ້ເນາະ ຈະເປັນຕີນຜີສາມາດແຊັກຮູກະດຸມໄດ້ ຫຼືວ່າເຮັດຮູກະດຸມຂອງເສື້ອສູດ ຫຼືວ່າເສື້ອແວັກເນາະເຈົ້າເນາະ. ເຮົາຈະມາເບິ່ງກັນເລີຍ. ຕອນນີ້ເຮົາຕ້ອງຍົກຄັນໂຍກຂຶ້ນເນາະເຈົ້າເນາະ. ພະຍາຍາມ ຄັນຖ້າວ່າເຂັມມັນຈະໝູນ ເຂັມມັນຈະປັກລຸ່ມນີ້ ເຮົາຈະພະຍາຍາມໝູນເຂັມຂຶ້ນໃຫ້ສຸດໆເນາະເຈົ້າ. ແລ້ວເຮົາຈະຍົກຄັນໂຍກຂຶ້ນຕາມນີ້ເລີຍເນາະເຈົ້າເນາະ. ຈະມາເບິ່ງ ເຮົາຕ້ອງວາງ ຕີນຜີໃຫ້ຕົງກັບເຫຼັກ ແລ້ວມັນຈະເຂົ້າຮ່ອງຂອງມັນເນາະເຈົ້າເນາະ. ຫຼັງຈາກນັ້ນເຮົາຍົກຕີນຜີລົງ. ໂຕນີ້ຈະເປັນໂຕປັບລະດັບເນາະເຈົ້າເນາະ ໂຕຍາວຫຼືໂຕສັ້ນເນາະເຈົ້າເນາະ. ໂຕນີ້ເຮົາຈະປັບລະດັບຄວາມຍາວຄວາມສັ້ນໄດ້ຂະໜາດໃດເນາະ. ປຶບ ການເຮັດຮູບກະດຸມເນາະເຈົ້າ. ຫຼັງຈາກນັ້ນເຮົາມາເບິ່ງການເຮັດກະດຸມ ເຮົາຕ້ອງເບິ່ງຄັນໂຍກໂຕນີ້ເນາະ ເຮົາຕ້ອງເບິ່ງໂຕນີ້ ການເຮັດຮູບກະດຸມ ເຮົາຕ້ອງດຶງໂຕນີ້ລົງມາເນາະເຈົ້າເນາະ. ມັນຈະມີກາຮູບກະດຸມມັນບອກ ເຮົາຈະດຶງໂຕນີ້ລົງມາເນາະເຈົ້າ ຕາມລະບົບຂອງມັນເລີຍ. ເຮົາຈະດຶງລົງມາເນາະ ຈາກນັ້ນເຮົາເອົາຜ້າມາ ເຮົາຈະປ້ອນຜ້າຕາມລະບົບຂອງມັນເນາະ. ຫຼັງຈາກນັ້ນເຮົາຈະໄປບີບຕາມລາຍລູກສອນທີ່ວ່າເຮົາຈະເຮັດຮູບກະດຸມ ຫຼືວ່າພວກກະດຸມພວກເສື້ອແວັກເນາະ ແຕ່ຕາມໃຫ້ ໂຕນີ້ແມ່ນເຮົາໄປລະບົບຢູ່ 82 ເນາະ ເຮົາຈະເຂົ້າລະບົບປະມານ 90 ຫຼືວ່າ 91 92 ເນາະ ຈະເປັນເຮັດພວກຮູບກະດຸມເນາະເຈົ້າເນາະ. ເຮົາຈະໄປ 91 ກັນເລີຍເນາະເຈົ້າ. ເຮົາຈະມາເບິ່ງກັນເລີຍ. ຖ້າບໍ່ໄດ້ໃຈມັນຊ້າ ເຮົາສາມາດເພີ່ມຄວາມໄວໄດ້ເນາະເຈົ້າເນາະ. ເຈົ້າ ສຳລັບມັນດັງສຽງດັງຕິດ ແປວ່າມັນການສຳເລັດເສັດສິ້ນແລ້ວເນາະເຈົ້າເນາະ. ເຮົາຈະມາເບິ່ງກັນເລີຍ. ໂຕນີ້ເນາະ ຈະເປັນເຮັດຮູບກະດຸມທຳມະດາພວກເສື້ອໄໝເນາະ. ໂຕທີສອງເນາະ ເຮົາຈະມາເບິ່ງວິທີເຮັດຮູບກະດຸມຂອງກະດຸມເສື້ອແວັກເນາະເຈົ້າເນາະ ຈະເປັນລາຍຢູ່ປະມານ 93 ຫຼືວ່າ 94 ເນາະເຈົ້າເນາະ. ເຮົາຈະໄປບີບຕາມລູກສອນຂຶ້ນໄປເລີຍ. ເຮົາຈະໄປ 93 ເນາະ ເຮົາຈະມາເບິ່ງກັນເລີຍ. ໂຕນີ້ເນາະ ເຮົາຈະເບິ່ງ ເຮົາຈະສາມາດປັບຍາວສັ້ນໄດ້ເນາະ ເຮົາຈະປັບຕາມລະດັບນີ້. ໂຕນີ້ມັນຈະສັ້ນພໍດີຕາມແບບຮູບທີ່ວ່າເຮົາເຮັດມາເນາະ. ເຮົາຈະດຶງອອກ ພະຍາຍາມອອກດຶງໜ້ອຍໜຶ່ງ ແລ້ວເຮົາຈະບີບອອໂຕ້ໄປເລີຍເນາະເຈົ້າເນາະ. ເຮົາມາເບິ່ງກັນເລີຍ. ຖ້າມັນສຳເລັດເສັດສິ້ນເນາະ ມັນຈະດັງສຽງດັງ ມັນຈະມີສັນຍານເຕືອນບອກຂອງມັນເນາະ. ໂອເຄ ເຮົາຈະມາເບິ່ງລາຍກັນເລີຍເນາະເຈົ້າ. ນີ້ຈະເປັນລາຍພວກກະດຸມເສື້ອແວັກເນາະເຈົ້າ ຫຼືວ່າເສື້ອສຸພາບ. ເຮົາຈະມາເບິ່ງລາຍນີ້ເນາະເຈົ້າ ໂຕ 93 ເຈົ້າ ອັນດຽວກັນເລີຍ. ເຮົາຈະໄປລາຍໂຕ 94 ກັນຕໍ່ເຈົ້າ. ເຮົາຈະມາເບິ່ງຄວາມແຕກຕ່າງຂອງມັນເນາະ. ໂອເຄ ແລ້ວຈະບີບປຸ່ມນີ້ໄປຄືເກົ່າເນາະ. ໂອເຄ ແລ້ວເນາະເຈົ້າ ຍົກຄັນໂຍກຂຶ້ນ ເຮົາມາເບິ່ງກັນເລີຍ. ໂອເຄ ໂຕນີ້ແມ່ນເຮົາສາມາດປັບຖີ່ປັບຫ່າງໄດ້ເນາະເຈົ້າເນາະ. ມັນຈະມີບອກລົບປັບຖີ່ປັບຫ່າງຂອງແຕ່ລະອັນມາເນາະເຈົ້າເນາະ. ນີ້ ໂຕນີ້ຈະຖີ່ ຄັນແມ່ນວ່າ 0.4 ເນາະເຈົ້າເນາະ 0.4 ມັນຈະຖີ່ຂະໜາດເລີຍ ມັນຈະຖີ່ແບບຂອງດ້າຍຂອງໂຕນີ້ເນາະ ມັນຈະຖີ່ຂະໜາດເລີຍ. ເຮົາຈະໄປປະມານ 0.5 ນີ້ ໂອເຄເຈົ້າ ພໍດີງາມສຳລັບເສື້ອເຮັດເສື້ອສູດເສື້ອຫຍັງເນາະເຈົ້າເນາະ ພວກເສື້ອແວັກອີ່ຫຍັງເນາະ. ພິເສດຈາກໂຕນີ້ນະເຈົ້າ ສາມາດຫຍິບສອງເຂັມໄດ້ພ້ອມ ອັນດຽວກັນເລີຍເຈົ້າ. ໂຕນີ້ສາມາດຫຍິບໄດ້ເລີຍເນາະເຈົ້າເນາະ. ເຮົາຈະຍົກຄັນໂຍກຕີນຜີຂຶ້ນ ປຶບ ເຮົາຈະຍົກນີ້ອອກເນາະ. ເຮົາສາມາດຫຍິບສອງເຂັມພ້ອມກັນໄດ້ເນາະເຈົ້າເນາະ ໂຕນີ້ເນາະ. ເຮົາຈະມີເຂັມຂອງເຮົາຫຍິບພ້ອມກັນສອງອັນເນາະເຈົ້າເນາະ. ເຮົາເບິ່ງກັນເລີຍ ໂຕນີ້ຈະເປັນເຂັມສອງອັນເຈົ້າ. ຈາກນັ້ນເຮົາຈະກໍດ້າຍມາອີກກ້ອນໜຶ່ງເນາະເຈົ້າເນາະ ມັນຈະມີຫຼັກດ້າຍຂອງມັນເນາະ. ມັນຈະມີຫຼັກ ໂຕໜຶ່ງເຮົາຈະ ກໍຂອງມັນເຮົາຈະໃສ່ນີ້ເນາະ ກໍທີໜຶ່ງເຮົາຈະໃສ່ນີ້ ກໍທີສອງແມ່ນເຮົາຈະໃສ່ທາງເທິງເນາະເຈົ້າເນາະ. ເຮົາຈະດຶງໄດ້ຕາມລະບົບ ຕາມໝາຍເລກຂອງມັນເນາະເຈົ້າ. ມັນຈະມີເລກ 1 ມາເນາະເຈົ້າເນາະ. ເຮົາດຶງລົງມາເລີຍ ຕາມໝາຍເລກນີ້ແຫຼະເຈົ້າ ຕາມຮ່ອງເກົ່າ. ໂອເຄ ມີແຕ່ພຽງແຕ່ວ່າ ເຮົາຈະໝູນຫັນໂຕນີ້ອອກເນາະ ເຮົາຈະປ່ຽນວິທີການປ່ຽນເຂັມອອກເນາະເຈົ້າເນາະ. ເຮົາຈະຫັນໂຕປຸ່ມສີດຳນີ້ອອກ ເຮົາຈະຫັນມາທາງໜ້າຂອງເຮົາເນາະ. ໂອເຄ ເຂັມມັນກໍຫຼຸດອອກເລີຍນະເຈົ້າ. ຈະໄປຕາມນີ້ເລີຍ ແລ້ວເຮົາຈະປ່ຽນໂຕສອງເຂັມເຂົ້າເນາະເຈົ້າເນາະ. ເຮົາມາເບິ່ງກັນເລີຍ. ເຮົາຕ້ອງພະຍາຍາມ ໜຶ່ງ ເຮົາຕ້ອງພະຍາຍາມສູບເຂັມໃຫ້ຈຳເນາະ ຕາມລະບົບຂອງມັນເນາະ. ໂອເຄ ຈາກນັ້ນເຮົາກໍແຍ່ເຂົ້າລະບົບເນາະ. ໂຕນີ້ແມ່ນເຮົາຈະດຶງໂຕນີ້ ເຮົາຈະດຶງໂຕນີ້ອອກມາ ກະມັນພຽງເທົ່າກັນເນາະ. ໂອເຄ ໂອເຄ ຫຼັງຈາກນັ້ນເຮົາກໍໃສ່ຕີນຜີທົ່ວໄປເນາະເຈົ້າ ສາມາດຫຍິບພ້ອມກັນ. ມັນຈະເປັນໂຕນີ້ ຈະເປັນຕີນຜີທົ່ວໄປເນາະ. ເຮົາຈະກະໃຫ້ມັນຕົງ ຄັນໂຍກຕົງກັບຕີນຜີເນາະເຈົ້າ ແລ້ວເຮົາຈະວາງລົງປຸ່ມຫຼັງເນາະ. ໂອເຄ ຈາກນັ້ນເຮົາກໍໄປຫຼັງ. ເຮົາຈະມາເບິ່ງການຫຍິບກັນເລີຍເນາະເຈົ້າ. ຫຼັງຈາກນັ້ນເຮົາກໍມາບິດປຸ່ມກັບຄືນລະບົບຂອງການຫຍິບຊື່ ຫຼືວ່າຫຍິບສອງເຂັມພ້ອມກັນເນາະເຈົ້າເນາະ. ຈະບີບໄປເລີຍ ຢູ່ປະມານເລກ 00 ເນາະເຈົ້າເນາະ. ເຮົາຈະບີບ ໂອ້ ຢ້ຳ ຢ້ຳແລ້ວຢ້ຳເນາະເຈົ້າ. ໂຕນີ້ຈະແມ່ນຫຍິບໂອໂຕ້ເນາະເຈົ້າເນາະ. ສາມາດຫຍິບໂອໂຕ້ເລີຍ. ໂອເຄ ຄັນຖ້າໄວເຮົາກໍສາມາດປັບຊ້າລົງໄດ້ເນາະເຈົ້າເນາະ. ໂອເຄ ສະຕັອບ. ໂຕນີ້ຈະເປັນຫຍິບພ້ອມກັນສອງເຂັມເລີຍເນາະເຈົ້າເນາະ. ຈະຫຍິບພ້ອມກັນສອງເຂັມເລີຍ. ຈະເປັນລາຍໃດກໍຢ່າ ເຮົາສາມາດຫຍິບສອງເຂັມໄດ້ເນາະເຈົ້າເນາະ. ໂຕນີ້ຈະເປັນແຊກໂຊລາຍ ລາຍນັ້ນລາຍນີ້ ລາຍຕາມໝາຍເລກນີ້ ມັນຈະມີ 99 ລາຍນີ້ ເຮົາຈະສາມາດຫຍິບຕາມລາຍ ຫຍິບສອງເຂັມໄດ້. ພະຍາຍາມ ຄັນຖ້າວ່າເຖິງຈຸດປະມານ 90 ເຮົາຈະປ່ຽນຕີນຜີ ເຮົາຈະປ່ຽນເຂັມ ເຮົາຈຶ່ງສາມາດແຊກຫູກະດຸມໄດ້ເນາະເຈົ້າເນາະ. ມັນຈະມີສັນຍານເຕືອນບອກ. ໂອເຄເຈົ້າ ຖ້າສົນໃຈຈັກໂຕນີ້ ຍີ່ຫໍ້ Acme 2710 ເຈົ້າ ແມ່ນຕິດຕາມຂອງເພຈຂອງເຮົາ ແລ້ວກະຮ້ານຂອງເຮົາຕັ້ງຢູ່ບ້ານທົ່ງຂັນຄຳ ກົງກັນຂ້າມກັບລາວໂຕໂຍຕ້ານະເຈົ້າ. ຂອບໃຈ.